ມັນຍູ້ບໍ່ແພ້ເຮືອໃຫຍ່ນີ້ ເຮືອສອງລຳ ເຂົາເຈົ້າເຮັດລຳດຽວ. ມາ ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນເອີຍ. ຕອນນີ້ນະ ຕອນນີ້ອ້າຍເຄກໍໄດ້ຂຶ້ນຈາກຝັ່ງເຊ ຂຶ້ນຈາກເຊແລ້ວນະທຸກຄົນ. ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມໃນລະຫວ່າງການເດີນທາງນະ. ວິດີໂອນີ້ອ້າຍເຄຈະເດີນທາງໄປທີ່ເມືອງພີນທຸກຄົນເອີຍນະ. ມາທຸກຄົນເອີຍ ພາທຸກຄົນໄປເບິ່ງບັນຍາກາດໃນລະຫວ່າງທາງເລີຍ. ຝົນຕົກມື້ວານນີ້ນະ ອາກາດມັນຈະສົດຊື່ນແດ່ໜ້ອຍໜຶ່ງທຸກຄົນ. ໄປທຸກຄົນເອີຍ. ໄປ ເສັ້ນທາງໝ່ອງເກົ່າໝ່ອງເດີມນະທຸກຄົນ ຈຸດເກົ່າຈຸດເດີມ ບັນຍາກາດຍາມເຊົ້າທຸກຄົນເອີຍ. ປະມານ 100 ປາຍກິໂລນະ ເພື່ອຊິຮອດໝູ່ບ້ານເຂົາເຈົ້າ. ບໍ່ແມ່ນໝູ່ບ້ານດອກທຸກຄົນນະ ຮອດເມືອງພີນທຸກຄົນເອີຍນະ ຊິເດີນທາງໄປເມືອງພີນ. ເຈົ້າຂັບລົດໄຖໄປສັກໄຮ່ບໍ່ ອີຫຍັງ ເຈົ້າຂີ້ພຸ້ຍ. ບັນຍາກາດຍາມຕອນເຊົ້ານີ້ແຫຼະທຸກຄົນເອີຍ. ຜ່ານໄປຫຼາຍນາທີນະທຸກຄົນ ຕອນນີ້ກໍໄດ້ຮອດໝູ່ບ້ານມັນຈີນະ ກໍຊິກາຍໝູ່ບ້ານມັນຈີແລ້ວທຸກຄົນເອີຍ. ຂ້ອຍຂີ່ລົດນຳຕາຫຼັງຜູ້ສາວນະ ໂອ້ຍ ສາວນ້ອຍໄປໂຮງຮຽນນະມື້ນີ້ ມື້ນີ້ເປັນມື້ເຂົາເຈົ້າໄປໂຮງຮຽນນະ. ແຊງຜູ້ສາວໄປໂຮງຮຽນທຸກຄົນເອີຍ. ອັນນີ້ແຊງໄປເຂົາເຈົ້າ ເວລາ 6 ໂມງ 7 ໂມງ ບາງທີເຂົາເຈົ້າຈະເຊັງເດ້ນະ ເຂົາເຈົ້າຈະເຊັງນະ ຕ້ອງໄດ້ຫຼຽວເບິ່ງລົດກ່ອນຊິຂ້າມແຍກທາງຈຸດນີ້. ຈຸດເກົ່າຈຸດເດີມນະທຸກຄົນ ມັນເປັນ ຖ້າວ່າອອກເມືອງກໍຕ້ອງໄດ້ອອກເສັ້ນທາງນີ້ແຫຼະທຸກຄົນເອີຍ. ໂອ້ ລົດຫຼາຍແຮງ ຫຼາຍແຮງລົດເຂົາເຈົ້າ. ຮ້ານຄ້າບາງຮ້ານນີ້ເຂົາເຈົ້າບໍ່ໄດ້ເປີດໃດນະ ເຂົາເຈົ້າບໍ່ໄດ້ເປີດຮ້ານ ເພາະວ່າອ້າຍເຄກໍໄດ້ອອກມາແຕ່ເຊົ້າໜ້ອຍໜຶ່ງນະທຸກຄົນ. ລົດໃຫຍ່ຫຼາຍແຮງທຸກຄົນເອີຍ. ນີ້ແມ່ນທາງເຂົ້າໂຮງຮຽນ ເຕັມໄປດ້ວຍນັກຮຽນເລີຍແຖວນີ້. ຖ້າວ່າເຂົ້າໄປພຸ້ນກໍອາດຊິມ່ວນນະທຸກຄົນ ອາດຈະເຫັນຜູ້ສາວນັກຮຽນທຸກຄົນ. ໂອ້ ຕໍ່ຄິວຍາວຫຼາຍທຸກຄົນເອີຍ ຍາວແຮງ ເສັ້ນທາງເຂົ້າຊັນເປເປີເລີຍ. ເຂົາເຈົ້າຂົນສົ່ງອີ່ຫຍັງຕ່າງໆກໍບໍ່ຮູ້ນະທຸກຄົນ ແຕ່ວ່າລົດຫຼາຍແຮງ. ເຮົາໄດ້ໄປເສັ້ນທາງຢູ່ເບື້ອງດຽວເບື້ອງນີ້ແຫຼະທຸກຄົນ ເພາະວ່າເບື້ອງໜຶ່ງກໍມີແຕ່ລົດຫຼາຍ ໄປບໍ່ໄດ້ເລີຍ. ວ້າໂທ້ ການຂັບຂີ່ລົດກໍຕ້ອງໄດ້ຄ່ອຍໆຂັບແຫຼະທຸກຄົນ ຂັບໄວບໍ່ໄດ້ແລ້ວ. ໂອ້ຍ ບັນຍາກາດເນາະທຸກຄົນ ຍາມຕອນເຊົ້າເດ້ຕອນນີ້ ເຂົາເຈົ້ານີ້ກໍໄດ້ຂີ່ລົດໄຖ ຂີ່ລົດໄຖນະ. ນີ້ກໍຮອດໝູ່ບ້ານຄົນແລ້ວ. ວ້າວ ລົດ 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 ໂອ້ ລົດຫຼາຍ ລົດຫຼາຍ. ຊິຮອດເສັ້ນທາງລາດຢາງແລ້ວນະທຸກຄົນ ໝ່ອງເກົ່າໝ່ອງເດີມນະ. ດຽວເຮົາຊິແວ່ທາງເບື້ອງຊ້າຍມືນະທຸກຄົນ. ຖ້າວ່າເຮົາຊິແວ່ທາງເບື້ອງຂວາມືກໍອາດຊິແມ່ນຂຶ້ນເໜືອນະທຸກຄົນ ໄປເມືອງເຊໂປນ ໄປເມືອງນອງ ອີ່ຫຍັງຕ່າງໆ ຫວຽດນາມນະທຸກຄົນ. ຖ້າວ່າເຮົາຊິແວ່ໄປທາງນີ້ອາດຈະແມ່ນລົງສະຫວັນ ອີ່ຫຍັງຕ່າງໆ ຢູ່ພຸ້ນແຫຼະທຸກຄົນເອີຍ. ອ້າຍເຄກໍບໍ່ຄ່ອຍໄດ້ຮູ້ຊື່ເມືອງອີ່ຫຍັງດອກນະ. ໂອ້ຍ ແທັກເຕີ ດຽວອ້າຍເຄກໍຊິແວ່ພຸ້ນນະ. ຖ້າວ່າຂຶ້ນນີ້ກໍຈະແມ່ນໄປເມືອງເຊໂປນ. ຖ້າວ່າແວ່ຂຶ້ນນີ້ກໍອາດຈະແມ່ນໄປທາງເມືອງພີນທຸກຄົນ. ວ້າວ ເຂົາເຈົ້າແລ່ນ ເຮົາຕ້ອງໄດ້ເບິ່ງລົດເບິ່ງອີ່ຫຍັງກ່ອນເດ້ຄົນນະ. ວ່າງ ຊ່ວງນີ້ບໍ່ມີລົດ ວ່າງແລ້ວເຮົາຈຶ່ງຂ້າມໄປນະ. ນີ້ກໍໄດ້ຮອດບ້ານໂນນຍາງແລ້ວເດ້ທຸກຄົນ ຮອດບ້ານໂນນຍາງແລ້ວນະ. ດຽວເຮົາກໍຊິຄ່ອຍຂີ່ມໍເຕີໄຊເລາະປ່າ ເລາະຕາມແຖວນີ້ແຫຼະທຸກຄົນ. ໂອ້ ຜູ້ສາວ ຖ້າວ່າເຫັນຜູ້ສາວແລ້ວເຮົາຊິອວຍກອງໃສ່ໂລດທຸກຄົນ. ມັນອາດຈະແມ່ນຜູ້ສາວເດ້ນີ້. ອ້າວ ອີ່ຫຍັງເນາະ? ເຂົາເຈົ້າຖືສົບໄຖອີ່ຫຍັງ ເຂົາເຈົ້າຈະໄປໄຖນາເດ້ໂຕນີ້ ໄຖນາໄຖຫຍັງນີ້ແຫຼະ. ຕອນນີ້ກໍໃກ້ຊິຮອດເມືອງພີນແລ້ວນະ ໃກ້ຊິຮອດເມືອງພີນແລ້ວທຸກຄົນ. ຮອດເມືອງພີນແລ້ວທຸກຄົນເອີຍ. ຕະຫຼາດເມືອງພີນ ຕະຫຼາດເມືອງພີນ ເຮົາຊິຊື້ອີ່ຫຍັງ ຊິຊື້ອີ່ຫຍັງ? ຂົາເຈົ້າຂາຍເຄື່ອງແບບນີ້ນະ ຈັກເຮົາຊິຊື້ອີ່ຫຍັງທຸກຄົນເອີຍ ຊື້ອາຫານຫວຽດຢູ່ນີ້ນະ. ມັນແມ່ນອາຫານຫວຽດບໍ່ນີ້? ອໍ ມາ ຊິຈູງລົດເອົານະ ຈູງລົດເອົາໄປພຸ້ນທຸກຄົນ ຊິໄປຈອດປະໄວ້ພຸ້ນ ຄົນຫຼາຍຢູ່. ເຮົາກະໄດ້ອອກຈາກຈຸດນັ້ນແລ້ວເນາະທຸກຄົນ ຈຸດຕະຫຼາດນະ. ຕອນນີ້ກະອ້າຍເຄຊິຂີ່ລົດໄປຕະຫຼາດເກົ່າຢູ່ພຸ້ນ ເມື່ອກີ້ຄືຕະຫຼາດໃໝ່ທຸກຄົນ. ນີ້ແມ່ນຮ້ານຂາຍໂທລະສັບ ຮ້ານບອຍໂມບາຍທຸກຄົນ. ສາຂາໜຶ່ງກະຢູ່ເຊໂປນນະ ສາຂາສອງກະຢູ່ອັນເມືອງພີນທຸກຄົນ. ເອີຍ ຊິເຂົ້າໄປກ່ອນ ຊິເຂົ້າໄປເບິ່ງເຂົາເຈົ້າ. ຕຸ້ມ ວ້າວ ເປັນຮ້ານໃຫຍ່ເລີຍທຸກຄົນ. ອຸ້ຍ ວ້າວ ລືມປົດ. ອ້າວ ລົ້ມລົດ ເຈັບແລ້ວ. ດຽວເຮົາຊິແວ່ເບື້ອງນີ້ນະ. ໂອ້ ລົດຫຼາຍແຮງ. ແວ່ເລີຍທຸກຄົນເອີຍ. ໂອ້ຍ ຕາຍະ ຍິນດີຕ້ອນຮັບເຂົ້າສູ່ທ່ອງທ່ຽວເມືອງພີນ. ວ້າວ ຢູ່ທາງເທິງ ເຂົາເຈົ້າຂຽນໄວ້. ໂອ້ຍ ຖ້າວ່າຝົນຕົກນະ ຂີ້ຝຸ່ນຈະບໍ່ຫຼາຍເດ້ທຸກຄົນ. ນີ້ ຝົນບໍ່ຕົກປະມານສອງສາມມື້ນີ້ແຫຼະ. ມື້ນີ້ທາງແຫ້ງເບິດ. ຕະຫຼາດເກົ່າເດ້ ແຕ່ເກົ່າຢູ່ຈຸດນີ້ນະ. ຜ່ານໄປເປັນຫຼາຍນາທີທຸກຄົນເອີຍ. ຕອນນີ້ອ້າຍເຄກໍໄດ້ກັບມາແຕ່ເມືອງພີນແລ້ວນະທຸກຄົນ. ຕອນນີ້ກໍຈະໄດ້ຮອດບ້ານໂພໄຊນະ. ໂອ້ຍ ຫ່າງຈາກເມືອງພີນກໍຫຼາຍກິໂລແລ້ວທຸກຄົນເອີຍ. ຕອນນີ້ກໍຊິເຂົ້າບ້ານໂພໄຊແລ້ວເດີທຸກຄົນ. ຊິແວ່ຊື້ອາຫານຢູ່ໃນນັ້ນ ຖ້າວ່າມີອາຫານກໍຊິເຂົ້າໄປຊື້ອາຫານຢູ່ໃນນັ້ນເລີຍ. ຍັງບໍ່ທັນກິນເຂົ້າເຊົ້າເດ້ທຸກຄົນ. ຊິແວະຊື້ອາຫານແລ້ວເມືອກິນເຂົ້າຢູ່ເຮືອນອີກທຸກຄົນນະ. ອີກຫຼາຍກິໂລຢູ່ບ້ານນະ ຍັງອີກປະມານ 40 ກິໂລນີ້ແຫຼະ ເພື່ອຊິຮອດບ້ານອ້າຍເຄ ແຕ່ອ້າຍເຄກໍຕ້ອງອົດ. ມັນອາດຈະມີລົມແຮງແດ່ໜ້ອຍໜຶ່ງທຸກຄົນ. ຜ່ານໄປອີກ 2 ນາທີທຸກຄົນ ຕອນນີ້ກະເອົາຮອດທາງແວ່ນະ. ບ່ອນນີ້ຈຸດຈະລາຈອນຢູ່ກວດລົດໃຫຍ່ທຸກຄົນ. ສຳລັບລົດໃຫຍ່ເຂົາເຈົ້າໄດ້ກວດໄດ້ອີ່ຫຍັງເບິດນະ. ເຮົາຕ້ອງຄ່ອຍຂີ່ເດ້ ໃຫ້ຄວາມມາລະຍາດນະ. ວ້າວ ໄປກ່ອນ. ຜ່ານໄປຫຼາຍນາທີນະທຸກຄົນເອີຍ. ຕອນນີ້ກະຈະມາຮອດໝູ່ບ້ານແກ້ງກີ້ແລ້ວເດ້ທຸກຄົນ ໝູ່ບ້ານຊົນເຜົ່າຜູ້ໄທທຸກຄົນເອີຍນະ. ດຽວຕອນນີ້ໝ່ອງເກົ່າໝ່ອງເດີມນະ ຈຸດເກົ່າຈຸດເດີມ ເສັ້ນທາງເກົ່າເສັ້ນທາງເດີມທຸກຄົນ. ອ້າຍເຄກະຊິຂັບມໍເຕີໄຊລົງເຊນະ. ອາກາດກະຊິຄຶ້ມໆ ບາງທີກະຝົນຊິຕົກບໍ່ຈັກທຸກຄົນນະ. ຕອນນີ້ກະກັບມາແຕ່ເມືອງພີນແລ້ວ ຫຼາຍກິໂລແລ້ວທຸກຄົນເອີຍ. ແຕ່ວ່າເພື່ອຊິຮອດໝູ່ບ້ານອ້າຍເຄກະຍັງອີກ 4 ກິໂລແມັດ ກະຖືວ່າຍັງອີກ 4 ຫຼັກນະທຸກຄົນ ຈຶ່ງຮອດໝູ່ບ້ານອ້າຍເຄ. ອັນນີ້ເປັນໝູ່ບ້ານນາຫົວນ້ຳ ຝັ່ງອ້າຍເຄຢູ່ຝັ່ງນີ້ເປັນໝູ່ບ້ານແກ້ງກີ້ນະ ໝູ່ບ້ານຊົນເຜົ່າຜູ້ໄທ. ແຕ່ວ່າທາງພຸ້ນໝູ່ບ້ານຊົນເຜົ່າຄືກັນກັບອ້າຍເຄທຸກຄົນນະ. ມີແຕ່ນັ່ງທ່າເຮືອຢູ່ນີ້ແຫຼະ. ເອົາ ຖ້າເຂົາເຈົ້າ ຮ້ອງເຮືອເຮົາຕ້ອງຮ້ອງແບບນີ້ແຫຼະທຸກຄົນ. ລົດເຮົາບໍ່ມີແກ ແກບໍ່ຕິດແລ້ວ. ລອງຕົວະ ລອງຕົວະ. ເຂົາເຈົ້າແລ່ນລົງມາແລ້ວທຸກຄົນ. ເຂົາເຈົ້າກຳລັງຂັບເຮືອມາພີ້ເລີຍທຸກຄົນ. ໂອ້ ມັນບໍ່ແມ່ນເຮືອໂຕນັ້ນນີ້ ເຮືອໃຫຍ່ໂຕນີ້. ໂອ້ຍ ແມ່ນແລ້ວ. ຫຼານສາວ ເອົ້າ ບໍ່ແມ່ນ ຫຼານຊາຍອ້າຍເຄ. ເຮືອໃຫຍ່ທຸກຄົນ ເຂົາເຈົ້າກຳລັງຂຶ້ນເຮືອເລີຍຕອນນີ້. ອ້າຍເຄຄິດວ່າຜູ້ນັ້ນໄດ໋ມື້ກີ້ນະ ເຂົາເຈົ້າແລ່ນລົງມາໄວຢູ່ ທີ່ແທ້ບໍ່ແມ່ນນະ. ນີ້ ເຮືອຄັນນີ້ ນີ້ຄືທ່າເຮືອເລີຍຈຸດນີ້ທຸກຄົນ. ນີ້ແຫຼະທຸກຄົນເອີຍ ບັນຍາກາດຍາມຕອນເຊົ້າ ຕອນນີ້ກະ 9 ໂມງນະ ອ້າຍເຄອອກມາແຕ່ 6 ໂມງພຸ້ນ ກັບມາຕອນນີ້ກະ 9 ໂມງ 10 ໂມງປາຍແລ້ວຕອນນີ້ທຸກຄົນ. ຍັງອີກຂ້າມໄປນີ້ພຸ້ນ ຂີ່ລົດເລາະໄປພຸ້ນ ບ້ານອ້າຍເຄຢູ່ຈຸດນັ້ນທຸກຄົນ. ເຮືອໃຫຍ່ກໍໄປກັບ 10 ພັນ ເຂົາເຈົ້າເອົາ ໂອ້ 20 ພັນ ໄປກັບ 20 ພັນທຸກຄົນ ໄປ 10 ພັນກັບ 10 ພັນ ສອງຖ້ຽວກໍເປັນ 20 ພັນ. ຄ່ອຍໄປໄດ້ເຮືອໃຫຍ່ ໄປກໍບໍ່ໄວດອກ. ຕຶດໆ ຈັກກໍຈັກໃຫຍ່ ຈັກ 13 ແຮງທຸກຄົນ. ຖ້າວ່າຈັກ 5 ແຮງອາດຈະບໍ່ແພ້ເດ້ ມັນຢູ່ບໍ່ແພ້ເຮືອໃຫຍ່ນີ້ ເຮືອສອງລຳ ເຂົາເຈົ້າເຮັດລຳດຽວ. ມາ ຄວາມກວ້າງເຊກໍປະມານ 150 ແມັດນະ ຫຼືວ່າ 100 ແມັດນີ້ແຫຼະ ປະມານນີ້ແຫຼະທຸກຄົນ. ເຈົ້າຂ້າມເຮືອກໍຕ້ອງໃຊ້ເວລາປະມານ 1 ນາທີກັບ 2 ນາທີນີ້ແຫຼະ. ຈັກໃຫຍ່ ອັນນີ້ນະປ້ອງກັນ ເຂົາເຈົ້າໃສ່ລັອກກະແຈໄວ້ ປ້ອງກັນໄວ້ ພໍມາຮອດຍາມກາງຄືນ ເຂົາເຈົ້າຈະໂກບໄວ້ແບບນັ້ນ ໂກບໄວ້ ລັອກໄວ້ ເພື່ອຄວາມປອດໄພນະ. ກໍໄດ້ຂຶ້ນຮອດບ້ານແລ້ວຕອນນີ້ນະທຸກຄົນ. ຄົນອາດຈະງຽບຢູ່ບ້ານ ບໍ່ຄ່ອຍຈະມີຄົນຊ່ວງນີ້ ຍາມນີ້ທຸກຄົນ. ແຕ່ວ່າອ້າຍເຄບໍ່ໄດ້ຊື້ອາຫານມື້ກີ້ນະ ເພາະວ່າຮ້ານອາຫານເຂົາເຈົ້າໄດ້ປິດ ເຂົາເຈົ້າບໍ່ໄດ້ເປີດ ກໍເລີຍແບບວ່າຊິເຂົ້າຮ້ານຄ້າຢູ່ບ້ານເຂົາເຈົ້ານີ້ ຈັກຊິຊື້ຫຍັງມາກິນຢູ່ເຮືອນທຸກຄົນເອີຍ. ໂອ້ ຈັ່ງມີແກ ເບິ່ງຍໍແຈ້ງພຸ້ນລະ ມັກຫຼິ້ນຍໍແຈ້ງເບິ່ງ ເອີບໍ່ ຊອກຫາໃນຮ້ານ ໂອ້ຍ ບໍ່ມີເນາະ ມີແຕ່ຊື້ອັນນີ້ແຫຼະ ຊື້ໝີ່ ເອົາໝີ່ສອງຖົງ. ພໍ່ຄ້າ ໄປຊື້ໝີ່ສອງຖົງມື້ກີ້. ຕອນນີ້ກໍຊິກັບນະທຸກຄົນ ເມືອບ້ານ. ມັນບໍ່ຄ່ອຍຈະມີຄົນຫຼາຍຊ່ວງນີ້ ເຈົ້າເຮັດຮົ້ວເຮັດສວນຫຼາຍນະ ເຮັດປູກມັນຕອກມັນຕົ້ນນີ້ແຫຼະ. ຢູ່ໃນໝູ່ບ້ານກະມັນຈະອອກເປັນແບບທຳມະຊາດສີຂຽວຍາມນີ້ນະທຸກຄົນ ເພາະວ່າຫຍ້າໂຕນີ້ມັນຈະອອກ ກໍເລີຍແບບອອກບ້ານ ໝູ່ບ້ານສີຂຽວເລີຍ. ວ້າວ ທາງຈຸດເກົ່າຈຸດເດີມທຸກຄົນເອີຍນະ. ນີ້ແຫຼະ ທາງໄປໄຮ່ໄປສວນໄປນາຂອງເຂົາເຈົ້າ ແລ້ວກະອີກຢ່າງກະຕ້ອງໄດ້ແວ່ໄປ ທາງໝູ່ບ້ານອ້າຍເຄກໍເສັ້ນທາງຕົວນີ້ທຸກຄົນ. ໂອ້ ຈຸດນີ້ຍາກ ມັນຈະມື່ນໆແດ່ໜ້ອຍໜຶ່ງ.